ບາຍດີທ່ານຜູ້ຊົມ, ອັນນີ້ກໍຄືພາບບັນຍາກາດຢູ່ທີ່ພາກຊັນເນາະ ຫຼືວ່າເຂດຕະຫຼາດເຊົ້າເນາະທ່ານຜູ້ຊົມ, ກໍຈະມີຫຼາກຫຼາຍໃຫ້ທ່ານຜູ້ຊົມໄດ້ເຫັນ ກໍຄືດ້ານໜ້າເນາະ ຈະມີຕຶກອາຄານຄອນໂດທີ່ວ່າໃຫ້ຊາວຕ່າງຊາດເນາະ ມາເຊົ່າ ມາເປີດຮ້ານສັບພະສິນຄ້າ ຂາຍເຄື່ອງຂາຍຂອງຕ່າງໆເນາະ. ຢູ່ໃນນີ້ມີຄົບຊຸດເດ້ທ່ານຜູ້ຊົມ, ເປັນຫ້ອງລາຫ້ອງການ ຫຼາຍໆຢ່າງນີ້ ເຫັນບໍ່ ຈະເປັນ ສ່ວນຫຼາຍເຂົາເຈົ້າຈະມັກຈັດອັນເທດສະການເນາະ ເຫັນບໍ່ ດ້ານຂວາມືທ່ານຜູ້ຊົມເຫັນນີ້ ເປັນການຈັດເທດສະການແບບ ອັນເປັນບູດອາຫານບໍ່ຕ່າງໆນີ້ ເພື່ອໃຫ້ຄົນພາຍໃນນະຄອນຫຼວງເນາະ ມາທ່ຽວ ແລ້ວກໍມາຊີມມາຊົມເນາະ ມາຊື້ ທີ່ວ່າເຂົາເຈົ້າມາຂາຍເນາະ ຢູ່ແຖວເຂດດ້ານນີ້. ແລ້ວກໍມີຮ້ານຂາຍລົດໃຫຍ່ເນາະທ່ານຜູ້ຊົມ, ນີ້ກໍຄືດ້ານໜ້ານີ້ຈະມີຄອນໂດເນາະ ອາພາດເມັນ ທີ່ວ່າຄົນຕ່າງປະເທດ ຫຼືວ່າຄົນພາຍໃນມາພັກມາເຊົ່າ ເຫັນບໍ່ ລົດທົວເຂົາເຈົ້າມາທ່ຽວເນາະ. ແລ້ວກໍມີຮ້ານສັບພະສິນຄ້າ ຂາຍເຄື່ອງຂາຍຂອງຕ່າງໆເນາະ ອ້ອມແອ້ມເຂດເສັ້ນທາງເນາະ ເຫັນບໍ່ ດ້ານນີ້ເຫັນບໍ່ ຮ້ານຂາຍລົດທ່ານຜູ້ຊົມ. ຄລິບຂອງເຈົ້າກໍບໍ່ມີຫຍັງຫຼາຍທ່ານຜູ້ຊົມເນາະ, ຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປທ່ານຜູ້ຊົມເນາະ. ຂໍຂອບໃຈເດີທີ່ຕິດຕາມ.